ກະຖືວ່າມາມື້ວານນີ້ກະຫົກເຮືອເນາະ. ໂອ້ ຕາຍເນາະ ມາ ມາ ພໍ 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 ພໍ. ເທົ່າໃດນີ້ລຸງ? ຮະ? 1,440,000 ກີບ. 1,400,000 ບໍ່? ຕົ້ນລະ 160,000. ແມ່ລາວທັງຫົວໜ້າໜ່ວຍຫ້າຄົນມື້ອື່ນເດີ. ດຽວວຽກຕອນນັ້ນດຽວອ້າຍຊິໂທຫາທາງຊ່າງອີກເທື່ອໜຶ່ງພີ່ນ້ອງ. ໂດຍ ໃຫ້ເພິ່ນມາດຳເນີນການຫັ້ນແຫຼະ ເພາະມັນກໍບໍ່ໄດ້ມີຫຍັງເດ້ເນາະລຸງເນາະ. ແມ່ນໆໆ. ມື້ອື່ນກໍວັນສຸກກໍເພິ່ນ ໂອ້ ມີຫຍັງລະ ຄືເຮັດແນວນັ້ນຫັ້ນນະ? ໂອ້ຍ ມາແບບກະທັນຫັນເລີຍນີ້ພີ່ນ້ອງ. ດຽວໆໆ ເບິ່ງກ່ອນເດີ ມັນຊິດີດໃສ່ໄດ້ຫະ. ຫຍັບມາກ່ອນ ຫຍັບມາກ່ອນ ຫຍັບມາກ່ອນ. ມັນຕິດຕົວເທິງຫັ້ນບໍ່? ເບິ່ງເດີ ມັນດີດເດີ ນ້ອງປັອບເດີ. ມັນຄາໜີບຕົວເທິງຫັ້ນ. ໂອ້ຍ ເດີ ເບິ່ງເດີ ເບິ່ງເດີ ຄ່ອຍໄດ໋. ໂອ້ຍເນາະ. ເອົາລະພີ່ນ້ອງເອີຍ ກະ ສະບາຍດີເດີ ທັງ FC ປ້າລຸງ ແລ້ວກະອ້າຍນຳເດີ. ໂດຍໆ ເອົາເນາະ ກະຖືວ່າມາມື້ວານນີ້ກະຫົກເຮືອເນາະ. ໂອ້ ຕາຍເນາະ ບຸດແຫຼະນີ້ ນີ້ແຫຼະພີ່ນ້ອງເອີຍເນາະ. ໂອເຄ ເອົາ ສະບາຍດີນຳກັນເນາະ. ມື້ນີ້ເຮົາມີນັດໝາຍພີ່ນ້ອງເອີຍເນາະ ກຳລັງເດີນທາງມາ. ພໍດີວ່າບໍ່ຊຽງເຂົ້າໄປຮ້ານກ່ຽວກັບວັດສະດຸກໍ່ສ້າງນີ້ແຫຼະພີ່ນ້ອງເນາະ ກໍໄດ້ໄປເບິ່ງເສົາຂອງທາງນ້ອງປັອບຮຽບຮ້ອຍແລ້ວພີ່ນ້ອງເອີຍ. ທາງລຸງໜວດກຳລັງ ອັນນ່າ ເຄຍໄຕ່ຕອງເນາະ ກຳລັງເດີນທາງມາຢູ່ເນາະພີ່ນ້ອງເນາະ. ທາງບໍ່ຊຽງກໍໄດ້ມາລັດຖ້າຢູ່ພີ້ ແລ້ວກໍມາອັບເດດໃຫ້ພີ່ນ້ອງເບິ່ງນຳກັນອີກເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຫາກໍອອກມາແຕ່ຫາທາງພະລັກນ້ອຍເນາະ ແຕ່ວ່າສະຫຼົບພີ່ນ້ອງ ນອນກ່ອນເນາະ. ມອບແນວຢູ່ແນວກິນໃຫ້ເນາະ ຈາກທາງເອື້ອຍຢູ່ປະເທດຝຣັ່ງເສດເນາະພີ່ນ້ອງເນາະ. ຫຼັງຈາກນັ້ນກໍມາຕິດຕາມເຄສຂອງທາງນ້ອງປັອບບັດນີ້ພີ່ນ້ອງເນາະ. ກໍຢາກແຈ້ງທາງປ້າລຸງ FC ເຮົາ ແລ້ວກໍທາງຜູ້ໃຫຍ່ເນາະ ນຳກັນທີ່ມີສ່ວນຮ່ວມເຄສຂອງທາງນ້ອງປັອບເດີພີ່ນ້ອງເດີເນາະ ທີ່ຊົດຊ່ອຍທາງຄອບຄົວທາງນ້ອງເພິ່ນກະ ອັນນ່າ ຕາມທີ່ເຮົາພູດຄຸຍນຳກັນກະໜ້າຈະມື້ອື່ນເນາະພີ່ນ້ອງເນາະ. ມື້ອື່ນຍົກຍໍບ້ານເຮືອນຊານພີ່ນ້ອງເອີຍ ວັນສຸກເນາະ. ດຽວບໍ່ຊຽງຊິໄດ້ໂທບອກທາງພໍ່ຊ່າງກ່ອນ ເພາະວ່າມື້ວານນີ້ລາວກໍໂທມາຖາມແຫຼະວ່າ ເປັນຈັ່ງໃດທາງເລື່ອງຕີນເສົາວ່າຊັ້ນພີ່ນ້ອງເນາະ. ກະມື້ນີ້ແຫຼະພີ່ນ້ອງເນາະ ອັນນັ້ນກະຊ່ວງບ່າຍໆ ແລ້ວຈັ່ງໃຫ້ພໍ່ເພິ່ນມາເຄິ່ງ ແລ້ວເພິ່ນມາຕີແບບມື້ອື່ນຫັ້ນແຫຼະພີ່ນ້ອງເນາະ. ເຮົາກໍຊິໄດ້ຕິດຕາມເບິ່ງໜ້າວຽກງານເບິ່ງນຳກັນຍາວໆເລີຍບັດນີ້ເນາະ. ໂອ້ ເອົາ ຕີນຂຽງເສົາມາແລ້ວພີ່ນ້ອງ ດຽວເບິ່ງນຳກັນເນາະ ເບິ່ງກັບໂຕເກົ່າກັບໂຕໃໝ່ເນາະ ແຕກຕ່າງກັນສ່ຳໃດເນາະພີ່ນ້ອງເນາະ. ສຳລັບທາງຕີນຂຽງເສົາບ້ານຂອງທາງນ້ອງປັອບ. ໂອ້ ເອົາ ໄປ ເບິ່ງເດີປະຕູເດີ. ໂດຍ ເບິ່ງເດີຫຼ້າເດີ ຫຍັບເດີ ຫຍັບເດີ. ນີ້ແຫຼະນີ້ ຫັກເຂົ້າມາເລີຍ ເອົາອອກໃນລົດນະນ້ອງປັອບ ລູບີໂກ້ນະ ຄັນອັນນັ້ນເດັກນ້ອຍນະ ອອກໃຫ້ແດ່ ໄດ້ບໍ່? ບິດຢູ່ບໍ່? ລົງນີ້ແລ້ວນີ້ ວັນນີ້ລົດ ອັນແມ່ເອົາໂຕນີ້ ລົບກວນເອົາໂຕນີ້ເອົາໃຫ້ແດ່. ເອົາໄປເລີຍ ຕົງເລີຍ. ໂທ້ ໂຈດຈາດອີ່ຫຼີເນາະພີ່ນ້ອງ ໄປບອກປະມານ 2 ນາທີນີ້ແຫຼະ ມາຮອດກໍຈວດເລີຍ. ມີຫຍັງນະ? ມາເລີຍ ຫັກເລີຍ ຫັກເລີຍ ຫັກເລີຍ. ນີ້ແຫຼະ ນີ້ລົງໝ່ອງນີ້ແຫຼະ ໝ່ອງເກົ່ານີ້ ໝ່ອງມັນແປນນີ້ ນີ້ກໍໄດ້ ດຽວໃຫ້ຊ່າງເພິ່ນໂຈມເອົາ. ມາເລີຍ ມາເລີຍ ມາ ມາ ພໍ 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 ພໍ. ເອົາລົງນີ້ແຫຼະ. ຮະ? ຢູ່ໃສ? ມັນຈຶ່ງຊິບໍ່ຍາກຫັ້ນ ລະຕ້ອງຂ້າມໄປອີກແຫຼະ. ແມ່ນ ເພາະວ່າມັນຕ້ອງໄດ້ຫາມຕີນເສົາມາຕັ້ງກ່ອນເດ້ ບາງທີ. ເອົາລົງພຸ້ນບໍ່? ເອົາລົງພຸ້ນຊະເຮົາ. ເອົາໃໝ່. ດຽວເຄຍພື້ນທີ່ຕົວນັ້ນກ່ອນ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ຖອຍເຂົ້ານີ້ໂລດເນາະ. ໂຈມລົງນີ້ເລີຍເນາະ. ໂອ້ ແມ່ນແລ້ວເນາະ. ໂອ້ຍ ແມ່ນລະຊະພີ່ນ້ອງ. ແຕ່ເກົ່າຂ້ອຍກໍຄືວ່າຕາເຖິງຢູ່ນະ ມື້ນີ້ຕາຫຼຸດມື້ນີ້ເນາະ. ເອົ້າ ມັນເປັນນຳຟ້າຝົນຕົກແຕ່ເຊົ້ານີ້ແຫຼະ ເບິ່ງແລ້ວ ສະໝອງບໍ່ໂລ່ງໂປ່ງເນາະ. ເອົາ ຕົງເລີຍ ຫັກໂລດ. ລົງມາພີ້ບໍ່? ລົງມາພີ້ເລີຍ ໂລດ ຕັນນີ້ໂລດເລີຍ. ໄດ້ບໍ່? ລົງນີ້ເລີຍເນາະ. ໃກ້ຫຼາຍເທົ່າໃດຍັງດີນະ ຄັນຊິເວົ້າກະ. ແມ່ນ ອາດຈະມັນຄາສົນໄວ້ເນາະ. ເອົາຕູ້ຕົວນີ້ໄປກໍໄດ້ເດ້ເນາະ. ຈັ່ງວ່າຫັ້ນແຫຼະ. ຕັ້ງນີ້ບໍ່? ລົງນີ້ບໍ່? ປານນີ້ເລີຍບໍ່? ຄັນວ່າລົງພີ້ໄດ້ບໍ່ນີ້? ລົງມາ ໄດ້ ໄດ້ບໍ່? ເອົາລົງນີ້ກໍໄດ້ນີ້ ເຄຍພື້ນທີ່ໄມ້ຕົວນີ້ລະ. ມາ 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 ເອົາໄມ້ຕົວນີ້ອອກໃຫ້ເບິດ ຜູ້ຍູນເຂົາພຸ້ນ. ດຽວຈັ່ງເກັບເຄຍໃໝ່. ເອົາ ຊ່ອຍກັນ ຊ່ອຍກັນ. ນີ້ພະຈັນນະມາແລ້ວ. ຫຶ? ພະຈັນ ບໍ່ໄດ້ຂຶ້ນມາ ບໍ່ຂຶ້ນ ບໍ່ຂຶ້ນ. ບໍ່ເຫັນໄດ໋ ຫາກະມານີ້ເດ້ລູກ. ໂອ້ ໄດ້ຍົກພີ້ເລີຍບໍ່? ເພິ່ນເອົາລົດມາບໍ່? ໂຈມເອົາກໍໄດ້ດອກ ເຂົາເຈົ້າອັນນັ້ນ. ເຂົາເຈົ້າຖະໜັດເນາະ. ຖະໜັດເລີຍ. ໂອ້ ໂພດດີໆນີ້ເນາະ. ເອົາ ເອົາລົງຂຸມເລີຍບໍ່? ໂອ້ ໃຫຍ່ດີບາດນີ້ພີ່ນ້ອງເອີຍ. ໂອ້ຍ ທຽບກັນກັບຕົວເກົ່ານັ້ນ ໄດ້ເປັນສອງອັນ. ແມ່ກັບລູກບໍ່? ສະບາຍດີເດີ. ໃຫຍ່ແບບອັນນັ້ນເລີຍພີ່ນ້ອງເອີຍເນາະ. ສະບາຍດີນຳກັນເນາະ. ເອົາຫັ້ນລະ ຕີນກຽງກໍຖືວ່າມາຕາມກຳນົດວັນເວລາພໍດີ. ແມ່ນ. ມີແຕ່ວ່າເຮົາດຽວເອົາຕົວນີ້ລົງແລ້ວຈັ່ງຄຸຍນຳກັນເນາະລຸງເນາະ. ປັບເນາະ. ໂດຍ. ໃຫຍ່ຄັກດີເນາະ. ໃຫຍ່ໆ. ອໍ ອັນ 70-80 ເຊັນເນາະ. 80 ເຊັນບໍ່ເຊຍ? ໜ້າ 20 ບໍ່? ໜ້າ 18. ໜ້າ 20 ແລ້ວ. ເອີ ໜ້າ 20 ເລີຍບໍ່? ໂດຍ. ໂອ້ ໜ້າ 20 ແລ້ວແຫຼະ ເບິ່ງນີ້ ຈັ່ງໃຫຍ່ຄັກ. ແມ່ນແລ້ວ. ໂອ້ ຕັນລົງເລີຍ ທຸບໆເລີຍ. ພີ່ນ້ອງວ່າຄືບໍ່ເຮັດບ່າພຸ້ນນະ ຢ້ານມັນຫຼຸດ. ໂອ້ຍເນາະ ເສຍ ສະບາຍ ບໍ່ໄດ້ກໍໄດ້ຫຼຸດເນາະ. ບໍ່ ກໍວ່າສ່ວນຫຼາຍນີ້ເຂົາເຈົ້ານີ້ ອັນນີ້ບໍ່ໃສ່ຊ້ຳ ຕັ້ງເອົາຊື່ໆກໍຍັງມີ. ບາງບ່ອນກໍຕັ້ງຊື່ ບໍ່ມີເຫຼັກມີໜວດເດ້ພີ່ນ້ອງ. ບໍ່ໄດ້ໃສ່ຊ້ຳ ຄືເຮືອນອັນຫຍັງກໍອັນນັ້ນກໍໄມ່ຕັ້ງເອົາເລີຍ. ແມ່ນ ເຮືອນນ້ອງພອນກໍໄດ້ ເຮືອນນ້ອງພອນ ນ້ອງຕື້ກໍບໍ່ໄດ້ໃສ່ເຫຼັກເດ້ ຕັ້ງເອົາ ຕັ້ງເອົາ ເພາະວ່ານ້ຳໜັກເຮືອນມັນໃຫຍ່ຢູ່ແລ້ວພີ່ນ້ອງ ບໍ່ຫຼຸດດອກ ຕັ້ງເອົາ. ແຕ່ສ່ວນຫຼາຍກໍມັນຍາກ ເຂົາເຈົ້າກໍຕັດເນາະ ຕັ້ງເອົາເລີຍ. ແລ້ວກໍ ບາງຄົນເພິ່ນວ່າ ໂອ້ຍ ຢ້ານເຮືອນລົ້ມ ເພິ່ນວ່າ ບໍ່ລົ້ມ ບໍ່ລົ້ມດອກ ເຮືອນລົ້ມນັ້ນກໍຊ່ຳໝົດແລ້ວເນາະ. ເຮັດມາກໍຖືວ່າເປັນປູຕະປູແລ້ວກໍບໍ່ເຫັນ ໂອ້ຍ ເປັນເລື່ອງໄປລົ້ມຫັ້ນນະ. ສ່ວນໃຫຍ່ມີແຕ່ຫຼັງຄາເນາະ ວ່າຢ່າງເນາະ. ໂດຍ. ຫຼັງຄາປິວພີ່ນ້ອງ ສ່ວນໃຫຍ່ຫຼັງຄາເປີດ. ເອົາ ນີ້ແຫຼະພີ່ນ້ອງເອີຍ ເສົາມາມື້ນີ້ກໍດຽວຊິໄດ້ໂທຫາຊ່າງກ່ອນ ເບິ່ງກ່ອນ. ເຈົ້າວ່າລາວພົ່ນຫຍ້າຢູ່ຈັກ ອັນນ່າ ລືມເອົາໂທລະສັບຢູ່ໃນລົດ. ຕິດຕາມຊ່າງປັບເດີພີ່ນ້ອງ. ຫາກບໍ່ຍາກດອກ ເພາະວ່າມື້ວານນີ້ລາວວ່າຖ້າເສົາມາກໍມີແຕ່ວ່າຊ່ວງບ່າຍໂມງໃຫ້ລາວມາດຳເນີນການນະ ກໍມີແຕ່ວ່າຕາມທີ່ຄຸຍກັນໄວ້ເດ້ນີ້ ມື້ອື່ນເນາະ ຍໍນະ ມື້ອື່ນ. ແມ່ນ. ເພາະກໍບໍ່ໄດ້ມີຫຍັງເດ້ ມີແຕ່ວ່າທາງນ້ອງປັອບຫາຜູ້ຄົນ ຫາຍາດພີ່ນ້ອງເດີ. ໂດຍ. ມາຊ່ອຍກັນຍົກຍໍແລ້ວເນາະ. ໄດ້. ຖ້າວ່າເປັນແນວຢູ່ແນວກິນນີ້ ຖ້າວ່າເພີ່ມເຕີມກັບໃຜຊິເປັນເຈົ້າພາບຊ່ອຍ ກະຈັ່ງແຈ້ງກັນໃນກຸ່ມອີກຮອບໜຶ່ງເນາະ. ບໍ່ຍາກດອກພີ່ນ້ອງ ແນວຢູ່ແນວກິນກະ ເພາະວ່າອັນມື້ຍໍນີ້ຕ້ອງນ້ຳໃນແນວຢູ່ແນວກິນຫັ້ນແຫຼະເນາະ. ແມ່ນ ນ້ຳນະ. ຕອນເຊົ້າມື້ອື່ນນະພີ່ນ້ອງເອີຍ ກະຮຽບຮ້ອຍເນາະ. ໂອ້ ຍັງຢູ່ ໂອ້ ໃຫຍ່ສູງຄັກອີ່ຫຼີບາດນີ້ພີ່ນ້ອງ ເທິມເລີຍ. ໂຕນີ້ກໍຕັດໂລ່ງອອກ ແຕ່ຈ້າງປາງ ຈ້າງປາງ. ມັນເປັນນ້ຳໝົດ ໝົດພະລັງແລ້ວບໍ່? ເອີ ໝົດພະລັງ. ໂອ້ ນ້ອງປັອບໄປເອົາ M100 ມາໃຫ້ເພິ່ນແດ່. ຫາໜ່ອຍ ສອງ ສີ່ ຫົກ ເຈັດ. ແປດ ເກົ້າເນາະ ອີກສອງ ເອົາ ເສົາກໍມາຕາມກຳນົດເນາະ ຕາມກຳນົດເວລາເໝາະຈົງພໍດີເລີຍເນາະ. ຕາມທີ່ນັດໝາຍ. ໂອ້ຍ ຄັກຢູ່ ມາໄວກວ່າອີກເດ້ ເພາະວ່ານັດກັນວ່າຕອນແລງ ເພິ່ນບອກວ່າຕອນແລງເພິ່ນມັນພັດໄປນະ. ໂດຍ ຖືວ່າເກີນຄາດຢູ່ເດ້ເນາະ. ໄວໆ ແບບຊີ້ແຫຼະ ຄັກແລ້ວແບບນີ້ນີ້ພີ່ນ້ອງເອີຍ ຈວດຈາດແບບນີ້ແຫຼະ. ຮຽບຮ້ອຍ ບາດນີ້ບໍ່ແຕ່ ໃຫ້ທັງ ມີແຕ່ໃຫ້ລະວັງເສົາໂຕນີ້ແຫຼະ ໂຕດຽວແຫຼະຍັງໃໝ່. ອໍ ມັນຍັງໃໝ່ຢູ່ໂຕນີ້ເນາະ. ຂອງເທຫວານ. ອໍ ໂດຍ ເອົາ ໄດ້ຢູ່ດອກເນາະ ລຽງນຳກັນນີ້ໄດ້ຢູ່ດອກ. ຢູ່ ເຮົາກໍ ເພາະວ່າເພື່ອມື້ອື່ນເດ້ ແມ່ນ ມື້ນີ້ກໍ ເບິດມື້ອື່ນນະໄດ້. ເທົ່າໃດນີ້ລຸງ? ຮະ? 1,440,000 ກີບ. 1,400,000 ບໍ່? ຕົ້ນລະ 160,000 ເອົາ ບໍ່ຮອດ 200,000 ເນາະ. ມື້ນັ້ນ ແສດງວ່າມື້ນັ້ນຄືບອກເຂົາ 200,000. ຮະ? ລາວບອກ ລູກລາວເດ້ ລູກລາວບອກ ຂອງເຈົ້າໄປຫາມາ ເຂົາເຈົ້າ ເກມລາວກໍບໍ່ຮູ້ ລາວບໍ່ຮູ້ລາຄາ. ເອີ ເອົາ ກໍດີແລ້ວຊະເນາະ ລົດລາຄາ. ໂຊກດີ ໂຊກດີ. ໄປຊື້ເຄື່ອງ ຊື້ຫ້ອງກໍມັນບໍ່ແຈ້ງຄັກ ຊຸດລາວເດ້. ເອີ 28 10 ຄືຊິຮອດ 200,000 ວ່າ. ເອີ ເສົາແມັດໜຶ່ງ ແມັດໜຶ່ງບັດກໍຍັງມີແຕ່ 200,000 ເທົ່ານັ້ນນະ. ແມ່ນ 250,000 ແມ່ນ. ເອີ ເຮົາກໍເລີຍ ເນາະ ເອີ ເອົາ ຫັ້ນແຫຼະ ກະຖືວ່າລົດລົງເນາະ ໄຄຢູ່ຈັກໜ່ອຍ. ດຽວຂໍອະນຸຍາດທາງນ້ອງປັອບເນາະ ຈັບກ້ອງ. ເອົາຈັບກ້ອງໃຫ້ລຸງນັ້ນລະ ນ້ອງປັອບ. ລຸງເພິ່ນຊິໄດ້ຈ່າຍເງິນໃຫ້ທາງຊ່າງພີ່ນ້ອງ 1,400,000 ເທົ່າໃດເກາະກີ້ນີ້? 1,440,000 ກີບເນາະ. 1,440,000 ກີບ ເນາະ. ເອົາ ນີ້ແຫຼະພີ່ນ້ອງເອີຍ. ເອີ ເອົາມາເບິ່ງກັນເນາະ. ບັດນີ້ກະ ໂຕນີ້ກະຈັ່ງ ອັນນີ້ ເພິ່ນບອກເຮົານັ້ນ 200,000 ເພິ່ນວ່າ. ເອົາກັບ ມີແຕ່ຄັນລາຍລະອຽດ ມີແຕ່ໂທຖາມຫົວໜ້າໃຫຍ່ກັບພໍ່ເພິ່ນ. ເອົາແບບຊຸດເລີຍເນາະ. ລູກຊາຍເພິ່ນ. ເອີ ອັນນີ້ ມີແຕ່ຕົວນີ້ເລີຍເນາະ. ຍັງໄດ້ຢູ່ດອກ ດຽວໃຫ້ເຂົາເຈົ້ານັ້ນ ແຕ່ລະເຂດຫວງຫ້າມໄດ້. ມື້ວານນີ້ຕົວນີ້ ມັນ ເຂົາວ່າມັນມາ ມັນເລັ່ງບັດດຽວບໍ່ທັນ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ສາມ ສີ່ 14 ກັບຫ້າ ບໍ່ ເຮົາບໍ່ໄດ້ມີເງິນທອນ. ເຮົາມີເງິນທອນ ເຫຼືອເທົ່າໃດຊະ? ຍັງເຫຼືອ 10,000. 10,000 ເນາະ 10 ກະໃຫ້ຕິບເພິ່ນເລີຍໂລດລະ ເນາະ. ເອັມຮ້ອຍຂວດໜຶ່ງເນາະ. ເອັມຮ້ອຍ ແມ່ນ ກະເມື່ອກີ້ນີ້ ແລ້ວກະລ້ຽງເອັມຮ້ອຍເພິ່ນແລ້ວເມື່ອກີ້ນີ້. ເອີ ໃຫ້ເພີ່ມອີກ ເພີ່ມອີກເນາະ. ເຮັດແນວໃດ? ເອົາເນາະພີ່ນ້ອງ ນີ້ແຫຼະເປັນເງິນຈ່າຍຄ່າຕີນເສົາໃຫ້ທາງນ້ອງປັອບເພິ່ນເນາະ 1,440,000 ກີບ ແຕ່ວ່າທາງເພິ່ນບໍ່ມີເງິນທອນ ໃຫ້ຕິບເພິ່ນ ຄ່າເພິ່ນເນາະ ກໍຖືວ່າ ກຳລັງໃຈເນາະ. ເອີ ກຳລັງໃຈ. ໂອ້ຍ ເອີ ນັບເບິ່ງກ່ອນເນາະ. ມັນ ເຮົານັບເຮົາກໍວ່າພໍແລ້ວ ຖ້າວ່າມັນບໍ່ພໍກໍເມືອເລີຍກໍໄດ້ ບໍ່ປາກໍໄດ້ ຄັນມັນເຫຼືອເກີນ. ຄັນເກີນ ຄັນ ເອີ ເອົາ ຂອບໃຈຫຼາຍໆ ຄືກັນເນາະພີ່ນ້ອງ. ຂອບໃຈເດີ. ເອົາ ກະຫັ້ນແຫຼະບິນເນາະ ເທື່ອທີມງານເຂົ້າມາເພີ່ມເຕີມ ເອົາຕົ້ນເທົ່າໃດກະ ຕອນໜ້າເຮົາແຈ້ງວ່າ 200,000 ປາຍ ບັດນີ້ເພິ່ນຜິດກັນແດ່ເນາະ. ແມ່ນ ເພາະວ່າ ລາຄາຕ່ຳ ເພິ່ນບອກນະ ລຸງໜວດ 200,000 ເນາະພີ່ນ້ອງເນາະ. ໂດຍ ລຸງໜວດກໍຕຽມມາລ້ານແປດແລ້ວເດ້ ຕຽມມາ ເຜື່ອໄວ້ເນາະ. ແມ່ນ ໜຶ່ງ ສອງ ສາມ ເຫຼືອຢູ່ 350,000. ໂດຍ ເພາະວ່າລຸງໜວດຕຽມເງິນໄວ້ ຕຽມເງິນມາໄວ້ນັ້ນ ມັນ 1,800,000. ໂອເຄ ໂອເຄ ເອົາ ກະມີແຕ່ວ່າສະຫຼຸບງ່າຍໆເລີຍບາດນີ້ເນາະລຸງເນາະ ເອົາເປັນມື້ອື່ນໄດ໋ພີ່ນ້ອງເອີຍ ຍົກຍໍ ຍົກຍໍ ເພາະວ່າຊ່າງເຮົາກໍຢຸດໄປສອງເຖິງສາມມື້ແລ້ວເນາະ ຄັນຊິເວົ້າກະ ມື້ນີ້ຂຽງເສົາມາແລ້ວກະ ຕອນນີ້ກະຕອນເຊົ້າຢູ່ ຄັນວ່ານັ້ນກະຊ່ວງບ່າຍ ຫຼືວ່າບ່າຍ 2 ໃຫ້ຊ່າງເພິ່ນມາເຄຍໄຕ່ຕອງອີກໜ້ອຍໜຶ່ງ ແລ້ວກະຕຽມຍົກຍໍ ດຽວມອບໜ້າທີ່ໃຫ້ທາງນ້ອງປັອບ ຫຼືວ່າທາງຄອບຄົວ ໂດຍ ຫຼືວ່າທາງຫົວໜ້າໜ່ວຍກໍໄດ້ ໂດຍ ຫາຍາດພີ່ນ້ອງກໍໄດ້ເດີ ຄົນທີ່ຮູ້ຈັກ ຕຽມມາຍົກຍໍຊ່ອຍກັນເດີ ອັນນີ້ຕ້ອງຊ່ອຍກັນເດ້ ອັນນີ້ເດີ ເພາະວ່າຍົກຍໍແລ້ວກະຕໍ່ໄປກະດຽວທາງຊ່າງເພິ່ນດຳເນີນການເອງດອກ ບໍ່ຍາກດອກ. ໂດຍ ແລ້ວກະທາງອ້າຍ ບອກວ່າຊິຖາມອີກທາງທີມງານອີກເທື່ອແມ່ນບໍ່ ແຕ່ກະບໍ່ເປັນຫຍັງ ເພາະວ່າທາງງົບໂຕເກົ່າຫັ້ນຍັງຢູ່ນຳນ້ອງຫັ້ນ ທາງບ່າວຫຍັງເກາະ ທາງບ່າວຕຽງເພິ່ນເອົາມາໃຫ້ ໃຫ້ຊື້ຂອງກິນຫັ້ນຍັງຢູ່. ອໍ ນ້ອງຊິຈ່າຍເອງກໍໄດ້. ຊັ້ນກະແນວຢູ່ແນວກິນນີ້ທາງນ້ອງປັອບຮັບຜິດຊອບເນາະ. ໂດຍ. ໂອເຄຊະພີ່ນ້ອງ ເພາະວ່າເລື່ອງອາຫານການກິນບ້ານເພິ່ນກັບບ້ານເຮົານີ້ກະບໍ່ຄືກັນ. ບໍ່ຄືກັນ. ໂດຍ. ແຕກຕ່າງກັນຫຼາຍຢູ່. ກໍເລີຍໃຫ້ເພິ່ນເຮັດກິນເອງຊະດີກວ່າເນາະ. ໂດຍ. ເອົາ ສະຫຼຸບແລ້ວນີ້ກະໃຫ້ທາງນ້ອງປັອບອາຫານການກິນນີ້ດູແລເນາະ. ໂດຍ. ແຕ່ວ່າບາງເທື່ອເລື່ອງນ້ຳເລື່ອງໃນ ດຽວອ້າຍຊິຊື້ມາກໍໄດ້ເດີ ປະມານຈັກ 10 ແພັກ ອ້າຍຊິຊື້ມາເອງກໍໄດ້ດອກ. ໂດຍ. ນ້ຳ ຢ້ານວ່າໄປລົດໄປລາງລາວບໍ່ມີລົດຫັ້ນນະພີ່ນ້ອງ. ແມ່ນ ເພາະວ່າຈະໄດ້ມາຍາກເນາະ. ອ້າຍທັງແມ່ວ່າຊິໃຫ້ທາງທີມງານນີ້ສອງອັນໄກ່ໄປກ່ອນ ວ່າຊິໃຫ້ທີມງານແບບຊິຂ້າມື້ອື່ນເລີຍບໍ່ ຫຼືວ່າຊິຂ້າກິນຢູ່ເຮືອນເອງ. ແບບໃດນະ? ແບບໃດນະ? ງົງເດ້. ທາງແມ່ຢາກໃຫ້ໄກ່ໃຫ້ສອງອັນ. ໂອ້ ຢາກໃຫ້ສອງອັນ ສ່ວນໄດ້ສອງໂຕ. ໂດຍ. ສອງ ບໍ່ ອັນນີ້ນະ ບໍ່ເວົ້າກໍຢ່າແຫຼະ ບໍ່ເວົ້າກໍໄດ້ ເລື່ອງຈັ່ງຊີ້ເດີ ມີແຕ່ວ່າເຮົາເຮັດວຽກໂຕນີ້ ຊຸມທີມງານອ້າຍບໍ່ໃຊ່ບັນຫາໂຕນີ້ດອກ. ໂດຍ. ມີແຕ່ວ່າໂຕນີ້ນະ ເຮົາສຸມໃສ່ກັນໂຕນີ້ແຫຼະ ຢາກໃຫ້ວຽກງານໂຕນີ້ໃຫ້ມັນແລ້ວກ່ອນ ເລື່ອງທີ່ວ່າມີນ້ຳຈິດນ້ຳໃຈນີ້ກໍຈັ່ງວ່າກັນ ອັນນັ້ນເດີ ບໍ່ຍາກດອກ. ອັນທາງອ້າຍບໍ່ໄດ້ຊີຣຽສ ວຽກງານໂຕສຳຄັນໃຫ້ມັນລຸລ່ວງໄປກ່ອນເນາະ. ແມ່ນ ເພາະວ່າເລື່ອງອາຫານການກິນນີ້ ທີມງານຊຸມອ້າຍນີ້ບໍ່ໄດ້ຊີຣຽສຢູ່ແລ້ວ. ເພາະກິນຫຍັງກໍກິນໄປນະພີ່ນ້ອງເອີຍ ມີແຕ່ວ່າຢາກໃຫ້ງານໜ້າວຽກງານນີ້ ຄືປ້າລຸງທີ່ເພິ່ນຊົດຊ່ອຍ ຫຼືວ່າທາງຜູ້ໃຫຍ່ທີ່ເພິ່ນຢາກຊ່ອຍນີ້ ເຮົາຈະເຮັດງານນີ້ໃຫ້ດີທີ່ສຸດກ່ອນເນາະ ອັນນັ້ນນະຈັ່ງວ່າກັນ. ມີແຕ່ວ່າອ້າຍມອບໜ້າທີ່ນີ້ໃຫ້ເຈົ້າ ແລ້ວກໍທາງແມ່ ແລ້ວທາງຫົວໜ້າໜ່ວຍຫາຄົນມື້ອື່ນເດີ. ໄດ້ ໂດຍ. ດຽວວຽກຕອນນັ້ນດຽວອ້າຍຊິໂທຫາທາງຊ່າງອີກເທື່ອໜຶ່ງພີ່ນ້ອງເອີຍ. ໂດຍ. ໃຫ້ເພິ່ນມາດຳເນີນການຫັ້ນແຫຼະ ເພາະມັນກໍບໍ່ໄດ້ມີຫຍັງເດ້ເນາະ ດຸງເນາະ. ແມ່ນໆໆ. ມື້ອື່ນກໍວັນສຸກ ກໍພໍດີແລ້ວ ວັນສຸກສະໜຸກສະໜານເນາະ ສ່ວນຫຼາຍຄົນເຮົາກໍເລືອກວັນສຸກ. ໂດຍ. ວັນຫຍັງກໍຄືວັນຈັນເນາະ. ຈັນ ວັນພຸດ ກໍວັນພຸດເນາະ ກໍແລ້ວແຕ່ຄົນ ແຕ່ວ່າຄືບໍ່ຊຽງນີ້ ສ່ວນຫຼາຍນີ້ວັນສຸກໄດ້ມັກ. ໂດຍ. ວັນສຸກ ກ່ຽວວັນສຸກ ບາງຄົນກໍເພິ່ນຊິເອົາຕາມແຮມ. ຕາມແຮມເທົ່ານັ້ນ ແຮມ ແຮມ ມື້ນີ້ກໍແຮມ 9 ຄ່ຳເນາະ. ໂອ້ 9 ຄ່ຳ ມື້ອື່ນ 10 ຄ່ຳ. ມື້ອື່ນ 10 ຄ່ຳ. ມື້ອື່ນ 10 ຄ່ຳ 10 ຄ່ຳກໍໄດ້. 10 ຄ່ຳກໍໄດ້ຢູ່ ເປັນຫຍັງດອກ. ໄດ້ ເພາະວ່າມັນໄດ້ທຸກແຮມຫັ້ນແຫຼະ ແຕ່ວ່າຂຶ້ນຢູ່ກັບຄວາມເຊື່ອຖື ຄວາມເຊື່ອຖື ແຕ່ລະຄົນເນາະ ເນາະ ພີ່ນ້ອງເນາະ. ແບບດຽວກັບເພິ່ນວ່າ ອັນເກົ້າ ໃຜກໍມັກເລກເກົ້າຫັ້ນແຫຼະ. ນຳເກົ້າເນາະ. ບາດມີເງິນຢູ່ 9000 ບາດບໍ່ເອົາ. ເອົາ ຂ້ອຍໄປ ເພິ່ນວ່າມັກເລກເກົ້າເລກງາມ ຂ້ອຍໄປຊື້ເອັມຮ້ອຍ ເງິນຂ້ອຍບໍ່ພໍ 1000 ບໍ່ເອົາ ຕ້ອງໄດ້ເອົາ ຕ້ອງເອົາ 10 ນະ. ມັນແລ້ວແຕ່ຄົນຖືໄດ້ລຸງ ບາງຄົນ ມັນບໍ່ພໍເດ້. ແບບວ່າ ຄືເລກຈັ່ງຊີ້ກໍບາງຄົນກໍມັກຖືນຳເຈັດ ແມ່ນໆ ຫຼືແປດ ຄົນກໍເກົ້າຫັ້ນນະ. ກໍແລ້ວແຕ່ດອກພີ່ນ້ອງເນາະ. ຖືຫຼາຍກໍມັນກໍໜັກພີ່ນ້ອງ. ປ່ອຍວາງແດ່ຕິ. ປ່ອຍວາງນຳແດ່ກໍໄດ້ ກໍດີຄືກັນ. ເນາະ ບາງຢ່າງພີ່ນ້ອງເອີຍ ເນາະ. ເອົາ ລວບລວມແລ້ວກໍເອົາສະຫຼຸບງ່າຍໆເດີພີ່ນ້ອງເນາະ ມື້ອື່ນເນາະ ເປັນມື້ດີມື້ງາມ ກໍອີກມື້ໜຶ່ງກໍວ່າໄດ້ເນາະ ທີ່ເຮົາຕິດຕາມເບິ່ງນຳກັນຕັ້ງແຕ່ພຸ້ນແຫຼະພີ່ນ້ອງເນາະ ຈົນໄດ້ຊິໄດ້ຍົກຍໍເຮືອນຊານລ້ານແປ້ນບາດນີ້ເນາະ. ຝາກພີ່ຝາກນ້ອງເຮົາຕິດຕາມ ແລ້ວກໍເປັນກຳລັງໃຈເນາະ. ແຕ່ວ່າກ່ອນອື່ນນີ້ຄືບໍ່ຊຽງນີ້ແຫຼະພີ່ນ້ອງ ກໍຢາກໃຫ້ລຸລ່ວງໄປດ້ວຍດີເນາະ ໃນການປຸກສ້າງ ໃນການຍໍ ບໍ່ຢາກໃຫ້ມີແນວທີ່ແບບວ່າສິ່ງທີ່ແນວບໍ່ຢາກໃຫ້ມັນດີເນາະ ຢາກໃຫ້ມັນດີໆ ໃຫ້ພີ່ນ້ອງຜ່ານລຸລ່ວງໄປດ້ວຍດີເນາະ. ເບິ່ງແຍງນຳກັນຫັ້ນລະເນາະ ກໍຊິບໍ່ມີຫຍັງມາກມາຍ ປະມານນີ້ແຫຼະເນາະລຸງເນາະ. ແມ່ນ ມັນກໍບໍ່ມີຫຍັງດອກ ມີແຕ່ວ່າຫາຄູ່ຫາຄົນໃຫ້ມັນພຽງພໍຕໍ່ການຍົກຫັ້ນແຫຼະ. ກະປະມານຄົນກະ 20 ຄັນ 20 ຄັນ 20 ຄົນກໍພໍເນາະ. ຈັ່ງວ່າ 20 ຄົນ 30 ຄົນກໍວ່າໄປແລ້ວແຫຼະ ປະມານ ເພາະວ່າມັນໃຫຍ່ຢູ່ເດ້ເຮືອນນີ້. ໂດຍ. ຈັກ 30 ຄົນກໍໄດ້ ເຜື່ອໄວ້ ແລ້ວເຜື່ອຜູ້ມາແດ່ບໍ່ມາແດ່. ໂດຍ. ເພາະວ່າ ເປັນເຜື່ອຢູ່ແລ້ວ. ສາມ ເພາະວ່າເສົານີ້ມັນສູງເດ້. ແມ່ນໆ. ໂດຍ. ຕ້ອງຍົກໃຊ້ແຮງສູງ ມັນຕ້ອງ ເພື່ອຄວາມປອດໄພເຮົານີ້ແຫຼະ. ຫຼາຍ ຫຼາຍຄົນນີ້ແຫຼະຊ່ອຍກັນຍັງດີເນາະ. ມັນກໍຊິໄດ້ແບ່ງເບົາຄວາມໜັກເນາະ. ໜັກ ຖ້າສົມມຸດວ່າເຮົາຫາມາຕາມທີ່ເຮົາກຳນົດເຮົາວາງໄວ້ແຫຼະ ເມື່ອເຮົາໄປແລ້ວເພິ່ນບໍ່ມາເດ້ ແມ່ນບໍ່? ມັນກໍຊິໜັກ. ແມ່ນ ບາງເທື່ອເຮົາບອກ ບາງເທື່ອ ໂອ້ຍ ມື້ອື່ນນີ້ຈຳເປັນ ບໍ່ໄດ້ມາອີກຫັ້ນເນາະ ບາງຄົນກໍຊິລົດໄປ ເຜື່ອໄວ້ດີແລ້ວ ເຜື່ອໄວ້. ກະຄົນຢູ່ບ້ານນີ້ນຳ ແລ້ວກະ ພີ່ນ້ອງແຖວໆນີ້ກໍຊິເອີ້ນໃຫ້ໄປນຳ ພີ່ນ້ອງແຖວຂ້າງບ້ານຫັ້ນນະ. ແມ່ນ ກໍບອກເບິດຫັ້ນແຫຼະເນາະ ເຮົາບອກເພິ່ນ ໃຜມາບໍ່ມາກໍຈັ່ງວ່າກັນ. ແມ່ນ ໂດຍ. ເອົາງ່າຍໆຊະເນາະ ກໍກັບທີມງານອ້າຍຫັ້ນແຫຼະ. ໂດຍ. ເອົາ ມີແຕ່ວ່າດຽວໃຫ້ທາງລຸງໜວດ ອັນນັ້ນພີ່ນ້ອງເອີຍ ມອບໃຫ້ທາງດີກ່ອນເນາະ ຝາກຂອບມຸກຂອບໃຈທາງ ທາງນ້ອງເພິ່ນ ຂອບຄຸນ ຂອບຄຸນທາງ ໂດຍ ຜູ້ໃຫຍ່ໃຈດີເນາະ ທີ່ເພິ່ນໄດ້ປ່ຽນເສົາໃຫ້ທາງນ້ອງກ່ອນ ເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ກະຊິຢູ່ເນື້ອທີ່ເລື່ອງກວ້າງຂວາງ ກະຊິຢູ່ລາວໆນີ້ແຫຼະພີ່ນ້ອງເອີຍເນາະ. ປະມານນີ້ແຫຼະ. ມີແຕ່ວ່າບໍ່ຊຽງຊິໂທຫາທາງພໍ່ຊ່າງ ວ່າໃຫ້ເພິ່ນມາດຳເນີນການຕໍ່ບາດນີ້ເນາະ. ມື້ວານນີ້ລາວໂທມາຫາຢູ່ ມື້ວານນີ້ໂທມາຫາຢູ່ ກໍເລີຍອັນນ່າ ຟັງເບິ່ງຕີນເສົາກ່ອນ. ມື້ນີ້ພໍດີບໍ່ຊຽງເຂົ້າໄປທາງຮ້ານອັນນີ້ແຫຼະພີ່ນ້ອງ ກໍເລີຍໃຫ້ເພິ່ນແກະ ແລ້ວໃຫ້ເພິ່ນມາສົ່ງເລີຍເນາະ. ເພາະວ່າມັນແລ້ວແລ້ວເດ້ພີ່ນ້ອງ. ປົກກະຕິນີ້ເພິ່ນວ່າຊິມາຕອນແລງ ແຕ່ວ່າບໍ່ຊຽງໄປເຫັນແລ້ວມັນແລ້ວ ແລ້ວກໍເລີຍໃຫ້ທາງຮ້ານເພິ່ນມາສົ່ງເລີຍ ແລ້ວກໍໂທຫາລຸງໜວດ ແລ້ວກໍແມ່ນພ້ອມມາສົ່ງເລີຍນະພີ່ນ້ອງເອີຍເນາະ. ເສົາກໍໃຫຍ່ອຶ້ມຖົມເລີຍພີ່ນ້ອງເອີຍ ປາດໂທ້. ໜ້າ 20 ໜ້າ 20 ຕົວນັ້ນກໍເອົາໄວ້ກ່ອນ ຕົວນັ້ນພີ່ນ້ອງເອີຍເນາະ ວ່າຊິຊ່ອຍເຂດໃດ ອັນນັ້ນກໍຕ້ອງຂຶ້ນຢູ່ກັບປັດໄຈທາງຜູ້ໃຫຍ່ທີ່ຊ່ອຍຕົວນັ້ນເນາະພີ່ນ້ອງເນາະ. ເອົາເກັບໄວ້ ຫຼືວ່າແລ້ວແຕ່ເພິ່ນຊິຊ່ອຍຍົກຍ້າຍໄປເຂດໃດ ຫຼືວ່າຊິມອບໃຫ້ທາງນ້ອງເພິ່ນເລີຍບໍ່ ຫຼືວ່າຈັ່ງໃດກໍແລ້ວແຕ່ເນາະພີ່ນ້ອງເນາະ. ໄປເນາະ ມີແຕ່ວ່າຕາມນັ້ນແຫຼະ ບັດນີ້ພີ່ນ້ອງເອີຍເນາະ ມີມອບໜ້າທີ່ໃຫ້ທາງນ້ອງປັອບເນາະ ຫຼືວ່າທາງຄອບຄົວ ບອກໃຫ້ທາງພີ່ນ້ອງຫາກະກຽມມື້ອື່ນຍໍ ແລ້ວກະແນວຢູ່ແນວກິນເນາະ ກັບເຂົ້າກັບນ້ຳ ທາງນ້ອງປັອບຊິຮັບຜິດຊອບເອງພີ່ນ້ອງເນາະ. ແຕ່ວ່າເລື່ອງນ້ຳເລື່ອງໃນນີ້ ເບິ່ງກ່ອນ ບໍ່ຊຽງຊິຊື້ໄວ້ນຳຈັກເກົ້າຈັກ 10 ແພັກ ເອົາໄວ້ຕິດລົດ ແລ້ວເອົາມາໃຫ້ຄົນທີ່ເພິ່ນຍໍຫັ້ນແຫຼະພີ່ນ້ອງເອີຍເນາະ ເບິ່ງແຍງນຳກັນ. ເອົາ ຮຽບຮ້ອຍເນາະພີ່ນ້ອງເນາະ ມີແຕ່ວ່າຝາກທາງປ້າລຸງ FC ເຮົາຕິດຕາມເບິ່ງນຳກັນເດີເນາະພີ່ນ້ອງເນາະ. ຊິໄດ້ຈົບຄລິບລ່ຳລາກ່ອນບັດນີ້ພີ່ນ້ອງເນາະ ຫາກິນເຂົ້າກິນນ້ຳ ແລ້ວກະພຸ້ນລະບັດນີ້ພີ່ນ້ອງ ຍິງທາງນ້ອງຄຳດີບັດນີ້ພີ່ນ້ອງເນາະ ພານ້ອງຄຳດີໄປກວດເນາະພີ່ນ້ອງເນາະ. ຫຼັງຈາກກວດມາແລ້ວກະ ໂອ້ຍເນາະ ເຮັດແນວໃດພີ່ນ້ອງ ບໍ່ຊຽງຄິດຢູ່ໄດ໋ ເພາະວ່າໄມ້ຄ້ຳນີ້ບໍ່ມີພີ່ນ້ອງ ໄມ້ຄ້ຳເທົ້ານີ້ ເພາະວ່າຕ້ອງໄດ້ໂຕນີ້ປະຄັບປະຄອງ. ແຕ່ວ່າກະເບິ່ງຕົວຈິງນຳກັນຫັ້ນແຫຼະພີ່ນ້ອງເນາະ ເພາະໄມ້ເທົ້ານີ້ຢູ່ບ້ານເຮົານີ້ກະຫານີ້ຍາກໆ ພີ່ນ້ອງເອີຍ. ຖ້າວ່າເມືອຮອບນີ້ ບໍ່ຊຽງຊິຂ້າມໄປມຸກດາຫານ ແລ້ວກະຊິໄປຊື້ມາໃຫ້ທາງນ້ອງເພິ່ນ ພີ່ນ້ອງເອີຍເນາະ ຊິໄດ້ມາມອບໃຫ້ນ້ອງເພິ່ນ ພໍໄດ້ຍ່າງອັນນີ້ນະພີ່ນ້ອງ ປະຄັບປະຄອງ. ຖ້າວ່າບໍ່ມີໄມ້ນີ້ ໂອ້ຍ ຈັກໜ່ອຍຂາຫຼຸດຫຍັງຫຍຸ້ງໃຫຍ່ກັນໄປອີກແລ້ວພີ່ນ້ອງເອີຍເນາະ. ເພາະວ່າກະຈັ່ງໃດພີ່ນ້ອງ ຕ້ອງມີແນວປະຄັບປະຄອງກ່ອນເນາະ. ນະ ຕາມນັ້ນແຫຼະເນາະ ມີແຕ່ວ່ານັ້ນແຫຼະ ທາງລຸງກໍມອບອັນນ່າ ໃຫ້ທາງນ້ອງເພິ່ນຂອບມຸກຂອບໃຈທາງຜູ້ໃຫຍ່ ແລ້ວກະທາງເຮົາກໍຈັ່ງມາຕິດຕາມເບິ່ງນຳກັນບັດນີ້ພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ລາກ່ອນເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ຫາກິນເຂົ້າກິນນ້ຳກໍຈັ່ງໄປວຽກນຳກັນອີກເນາະ. ເອົາ ບາຍບາຍພີ່ນ້ອງເນາະ ສະບາຍດີເດີພີ່ນ້ອງເນາະ. ໄປຕິດຕາມເບິ່ງນຳກັນເນາະ ມື້ອື່ນພີ່ນ້ອງເອີຍເນາະ ຕຽມຄວາມພ້ອມ. ໂອ້ຍ ດີໃຈນຳນ້ອງເພິ່ນເນາະພີ່ນ້ອງເນາະ ເສົາບັກໃຫຍ່ເລີຍ.